ຂອງບ່າວໃຈເອົາມາໃຫ້ເນາະ ຕັ້ງແຕ່ເຫິງແລ້ວພີ່ນ້ອງ ແຕ່ດົນແລ້ວເນາະ. ເຕີເນາະ ເພິ່ນກະໄດ້ນຸ່ງຊົງໄດ້ແລ້ວເນາະ ບັດນີ້ເນາະ. ກົດໄມ້ເຕະຈະໄມ້ດັງຊັ້ນນະເນາະ. ອັນນີ້ຄືໄມ້ແປ້ນເນາະ ທີ່ບ່າວໃຈເພິ່ນສັ່ງມາຊື້ ແລ້ວກະຊິເຮັດເຮືອນໃຫ້ນ້ອງໄວໆນີ້ແຫຼະເນາະ. ກຳລັງຫາຊ່າງຢູ່ ຊ່າງກະປະມານ 3-4 ມື້ນີ້ແຫຼະ ເພິ່ນກະຊິໄດ້ມາ ພີ່ນ້ອງເອີຍເນາະ. ເຈົ້າແບ່ງເດັກນ້ອຍກິນແດ່ເດີ. ໃຫ້ເຂົາກິນນຳ. ອໍ ໂຕ ອັນນີ້ຄືອ້າຍເພິ່ນເນາະ ອ້າຍຂອງນ້ອງ ໂດຍຄົນພິການ. ກະເປົາເຂົ້າມັນໃຫຍ່ ມັນຍັງແບກ ມັນເບົາໆຢູ່. ເບົາບໍ່? ແມ່ນ. ສີ່ເສົາ ສີ່ ແຕ່ວ່າບໍ່ແມ່ນ. ສະບາຍດີພີ່ນ້ອງ ມື້ນີ້ກໍມາພໍ້ກັບຊ່ອງຢູທູບລາເອັກເນາະ ມາພໍ້ກັບບ່າວລາເອັກຄືເກົ່າລະເນາະ. ມື້ນີ້ນະ ບ່າວລາເອັກນີ້ໄດ້ມີໂອກາດໄປກັບອັນຊ່ອງຢູທູບເບີໃຫຍ່ເນາະ ຊ່ອງຢູທູບເບີໃຫຍ່ຖ່າຍຄລິບແນວຊ່ວຍເຫຼືອເນາະ ກະໄປຫານ້ອງຕາຫ້ວຍຄົນພິການເນາະ. ໃຜຈຳໄດ້ກະຄອມເມັນມາເດີເນາະ ທີ່ບ່າວລາເອັກເຄີຍໄປຖ່າຍນະ ແຕ່ກະເຫິງແລ້ວທີ່ວ່າບໍ່ໄດ້ໄປຫານ້ອງນະ. ນ້ອງເປັນຄົນພິການທີ່ແບບພໍ່ແມ່ຖິ້ມປະຕັ້ງແຕ່ຍັງນ້ອຍນະພີ່ນ້ອງ. ມື້ນີ້ກະຊິມາອັບເດດຄລິບເພິ່ນເນາະ ມາກັບບ່າວໃຈເນາະ. ເພິ່ນຊື້ເຄື່ອງຊື້ຫຍັງມາຝາກໃຫ້ນ້ອງຕາຫ້ວຍຄົນພິການນະ. ເພິ່ນຊື້ຕີນເສົາເຮືອນເນາະ ເພິ່ນວາງແຜນຊິເຮັດເຮືອນໃຫ້ນ້ອງຕາຫ້ວຍຄົນພິການນະ ຕອນນີ້ນະ. ດຽວເຮົາໄປເບິ່ງນຳກັນເນາະ ເຂົາເຈົ້າກຳລັງຖ່າຍຄລິບສຳພາດຢູ່ທາງພຸ້ນເນາະ. ເພິ່ນກຳລັງເບິ່ງໝ່ອງຊິເຮັດຫ້ອງນ້ຳໃຫ້ເນາະ. ນີ້ ມັນຍັງບໍ່ຄ່ອຍສະດວກພໍປານໃດໃນການເດີນທາງມານະ ມັນກໍຄ່ອນຂ້າງຈະໄກ ແຕ່ວ່າສ່ວນຫຼາຍເຮົາຄາວຽກຢູ່ພຸ້ນ ກໍເລີຍເອົາເຄື່ອງມາໃຫ້ກ່ອນ. ດຽວເຮົາມາທັກທາຍນ້ອງຕາຫ້ວຍກ່ອນເນາະ. ສະບາຍດີ. ປ້າ ບໍ່ໄດ້ພໍ້ກັນດົນເນາະ ເປັນຈັ່ງໃດ ສະບາຍດີບໍ່? ໂອ້ ກິນເຂົ້າແລ້ວ? ກິນເຂົ້າ. ກິນເຂົ້າກັບຫຍັງມື້ນີ້? ກິນແຈ່ວ. ແຈ່ວຕະຫຼອດເນາະ. ນີ້ແຫຼະ ໄປກິນຝົນ ເຈົ້າກິນຝົນ ບໍ່? ເອີ. ບ່າວລາເອັກມາພີ້ເນາະ ກະມາກຳລັງໃຈ ແລ້ວກະເວົ້າຫຍອກຫົວມ່ວນນຳເພິ່ນແຫຼະ. ເພິ່ນກະມີອາລົມຍິ້ມແຍ້ມແຈ່ມໃສເນາະ ແລ້ວກະອາລົມດີເນາະ. ເບິ່ງເນາະ ອັນນີ້ຄືລົດເຂັນຂອງບ່າວໃຈເອົາມາໃຫ້ເນາະ ຕັ້ງແຕ່ເຫິງແລ້ວພີ່ນ້ອງ ແຕ່ດົນແລ້ວເນາະ. ເຕີເນາະ ເພິ່ນກະໄດ້ນຸ່ງຊົງໄດ້ແລ້ວເນາະ ບັດນີ້ເນາະ. ກົດໄມ້ເຕະຈະໄມ້ດັງຊັ້ນນະເນາະ. ເພິ່ນເອົາໄຕບໍ່? ໄດ້ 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 ໂດຍ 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 ເນາະ. ເພິ່ນອາດຊິ ຕອນນີ້ນະ ເພິ່ນ ກະຄືເພິ່ນນະເວົ້າລາວບໍ່ເປັນເດ້ພີ່ນ້ອງເນາະ ເວົ້າລາວບໍ່ໄດ້ເນາະ. ຂະໜາດເພິ່ນເວົ້າພາສາທ້ອງຖິ່ນຍັງບໍ່ຄ່ອງເນາະ. ເມຍເຕະບໍ່ປານໃດບໍ່? ເມຍເຕະ ຕົກເລີຍ ຕົກເລີຍ. ຖາມວ່າຝົນຕົກບໍ່? ເນາະ ຕົກເນາະ ຝົນຕົກຢູ່ ຢູ່ບ້ານເພິ່ນນີ້ເນາະ. ເດັກນ້ອຍຫຼາຍ. ບ່າວໃຈຊິເຮັດຫ້ອງນ້ຳໃຫ້ບໍ່? ໄປອະ ເອີ ຕະຫ້ອງນ້ຳເລີຍ ຕະຫ້ອງນ້ຳເລີຍ ຫ້ອງນ້ຳຫ້ອງນອນເລີຍ. ໂອ້ ເນາະ ແລ້ວກະຕໍ່ໄປແມ່ນນ້ອງຕາຫ້ວຍເພິ່ນກະຊິໄດ້ຫ້ອງນ້ຳ ແລ້ວກະໄດ້ຫ້ອງນອນເນາະ. ເພິ່ນກະບໍ່ໄດ້ປີນຂຶ້ນເທິງເຮືອນສູງໆແລ້ວເນາະ ເພິ່ນຈະໄດ້ນອນຢູ່ເຮືອນຊັ້ນລຸ່ມ ແລະ ເພິ່ນກະຊິບໍ່ໄດ້ຕົກຈາກເຮືອນແລ້ວຕໍ່ໄປຫັ້ນນະ. ດີໃຈນຳເດີ. ໂດຍ. ເອີ ຂ້ອຍກະບໍ່ມີຫຍັງເອົາໃຫ້ເຈົ້າ ມີແຕ່ວ່າມາຖ່າຍຄລິບແລ້ວກະກຳລັງໃຈໃຫ້ເນາະ. ເຂົ້າໃຈຢູ່ບໍ່? ເຂົ້າໃຈ. ຂ້ອຍວ່າຄື ເອົາ ໂທດ ຍ້ອນເມື່ອຍ ປະທາຍບູຍຊ່າງຄືຫຳ ເອົາລະອອນເດີ. ເອີ ບອກເພິ່ນວ່າ ຂ້ອຍບໍ່ມີເງິນເອົາໃຫ້ເດີວ່າ ມາຖ່າຍມາກຳລັງໃຈສູ້ໆເພິ່ນ ແລ້ວກະມາຍິນດີນຳເພິ່ນທີ່ເພິ່ນໄດ້ຫ້ອງນ້ຳໃໝ່ນະ. ເພິ່ນກຳລັງເບິ່ງໝ່ອງຊິເຮັດຫ້ອງນ້ຳ ແລ້ວກະເຮັດເຮືອນຊານໃຫ້ເພິ່ນເນາະ ເພາະວ່າເພິ່ນຕົກຈາກເຮືອນຕະຫຼອດເລີຍພີ່ນ້ອງ ໃນເຮືອນຫຼັງນີ້ ເພາະວ່າມັນສູງເນາະ. ຄົນເປ້ຍ ຄົນພິການເພິ່ນນະຂຶ້ນຍາກເດ້ພີ່ນ້ອງ ພໍຂຶ້ນມາແລ້ວກະມັນກະຕົກລົງມາອີກເນາະ. ນ້ອງກະຢາກຟ້າວຢາກໄດ້ໄວໆເນາະ ຫ້ອງນ້ຳກະເນາະ ເພາະວ່າຝົນຕົກເນາະ ໄປຖ່າຍໜັກຖ່າຍເບົາບໍ່ໄດ້ເນາະ. ຕົກເລີຍ. ເອີ ຕົກເລີຍ ແລ້ວກະເພິ່ນຊິໄປຖ່າຍໜັກຖ່າຍເບົາທຳທຸລະບໍ່ໄດ້ພີ່ນ້ອງ ເພາະວ່າເພິ່ນກະຕ້ອງຄານຄືເກົ່າແຫຼະເນາະ ຕາມທີ່ເຄີຍເບິ່ງຄລິບນັ້ນແຫຼະເນາະ. ເພິ່ນກະຄານໄປພຸ້ນ ພຸ້ນ ໄປພຸ້ນເນາະ ມັນກະຍາກແຫຼະ. ຊ່ວງນີ້ກະລະດູແບບ ຊ່ວງນີ້ແບບລະດູແບບຝົນຕົກນະເນາະ ນ້ອງເພິ່ນກໍເລີຍຟ້າວຢາກໄດ້ນະເນາະ. ຈັ່ງໃດກໍຝາກໃຫ້ອັນບ່າວໃຈເພິ່ນກໍຫົນທາງມັນໄກເນາະ ເພິ່ນກໍກຳລັງດຳເນີນໃຫ້ຢູ່ ເພິ່ນມາແຕ່ພຸ້ນເມືອງພີນພຸ້ນລະເນາະ ເພື່ອຊິມາຮອດຢູ່ພີ້ ຮອດເຮືອນນ້ອງຄົນພິການກໍຊ້າຄືກັນເນາະ ສັ່ງໄມ້ສັ່ງຕອກຢູ່ເພິ່ນກໍໄດ້ເນາະ. ນີ້ນະ ເພິ່ນບໍ່ໄດ້ແຕ່ງໜ້າແຕ່ງຕາເນາະ. ບໍ່ເລີຍ. ບໍ່ໄດ້ແຕ່ງ ບໍ່ໄດ້ແຕ່ງບໍ່ມື້ນີ້? ບໍ່. ເອີ ຄືບໍ່ແຕ່ງລະ? ອໍ ຍັງກະລະແຕ່ງຕົວ ແຕ່ງຈັດ ແມ່ນບໍ່? ໂອ້ ແຕ່ງ ເພິ່ນກໍຍັງຢາກແຕ່ງໜ້າແຕ່ງຕາຄືເຂົາເຈົ້າຢູ່ເນາະ. ໂອ້ ເພິ່ນກໍ ຄືເພິ່ນກໍຢາກງາມນັ້ນແຫຼະເນາະ ກໍຄືຄົນທົ່ວໄປເຮົານີ້ລະ ຢາກງາມຢາກສວຍເນາະ. ເອົ້າ ລະວັງເດີ ຊິລົ້ມເດີ. ກະບ່າວລະເອັກກະບໍ່ໄດ້ຄິດຫຍັງຫຼາຍເນາະ ທີ່ບ່າວລະເອັກນະມາມື້ໃດເພິ່ນກະຍິ້ມ ແລ້ວກະເພິ່ນກະຫົວ ຍິ້ມແຍ້ມແຈ່ມໃສ ແລ້ວກະອາລົມດີເນາະ. ບ່າວລະເອັກກະດີໃຈນຳເນາະ. ເຫັນບໍ່ ເວລາບ່າວລະເອັກມາຖ່າຍເພິ່ນ ເພິ່ນກະຍິ້ມຫົວຕະຫຼອດເລີຍເນາະ ເພິ່ນມີຄວາມສຸກເນາະ. ຂ້ອຍໄປຖ່າຍເພິ່ນຫຼາຍເທື່ອແລ້ວເນາະ ໄປຖ່າຍຕັ້ງແຕ່ປີກາຍພຸ້ນເນາະ ຈົນຮອດປີນີ້ 2 ປີແລ້ວເນາະ ຊິໄດ້ຖ່າຍເພິ່ນ. ແຕ່ວ່າ ຮະ? ເຮົາກໍໂທມາວັນ ເຮີມບໍ່? ໂອ້ ກູເຮົາໄປ ນີ້ໄດ້ໄປ ຜູ້ຕາຕົວບໍ່ ໄປຜູ້ຕາຕົວ. ລາວວ່າ ລາວນະໄປເບິ່ງໂທລະສັບຄົນໃນບ້ານເນາະ ແລ້ວກະເຫັນຄລິບຂອງບ່າວລະເອັກນະ ໄປສຳພາດເພິ່ນ ແລ້ວກະລົງຕິກຕັອກນະເນາະ. ເຫັນແລ້ວເນາະ? ເອີ ຄັກບໍ່? ເອີ ຄັກຫຼາຍເນາະ. ເອົາ ດຽວໄປພຸ້ນກ່ອນເດີ ດຽວລະເອັກຊິໄປພີ້ກ່ອນເນາະ ໄປເບິ່ງໝ່ອງທີ່ເພິ່ນຊິຂຸດຫ້ອງນ້ຳ ແລ້ວກະເຮັດຫ້ອງນ້ຳໃຫ້ເນາະ. ເພິ່ນວ່າຈັ່ງໃດກະນັ້ນເດີ ດຽວໂທຫາຂ້ອຍ ເຈົ້າໂທຫາຂ້ອຍ ມັນບໍ່ເຫັນໃນໂທລະສັບ ມັນບໍ່ເດ້ງ. ອັນນີ້ຄືໄມ້ແປ້ນເນາະ ທີ່ບ່າວໃຈເພິ່ນສັ່ງມາຊື້ ແລ້ວກະຊິເຮັດເຮືອນໃຫ້ນ້ອງໄວໆນີ້ແຫຼະເນາະ. ກຳລັງຫາຊ່າງຢູ່ ຊ່າງກະປະມານ 3-4 ມື້ນີ້ແຫຼະ ເພິ່ນກະຊິໄດ້ມາ ພີ່ນ້ອງເອີຍເນາະ. ນີ້ ໝູ່ຄູ່ຂອງລາວກະຊິມີແຕ່ເດັກນ້ອຍແຫຼະມາຫຼິ້ນນຳເນາະ. ນີ້ ໃສ່ໝູ່ເຈົ້າເດ້ ໝູ່ເຈົ້າໃສ່ ໄປໃສ່ໝູ່ ຢາວໄໝ ຖ້າຫຶມບໍ່ ຢາວໄປ ຢາວໄປ ຕິກປະເບົາ. ເອີ ໝູ່ເພິ່ນນະບໍ່ມີໃຜມານີ້ ມີແຕ່ເດັກນ້ອຍນີ້ແຫຼະໝູ່ເພິ່ນເນາະ ໝູ່ທີ່ມາຫຼິ້ນນຳເພິ່ນ. ໝົດແລ້ວບໍ່ກະແປງທາໜ້າເຈົ້າ ໝົດແລ້ວບໍ່? ຫາງເລີຍ. ຮະ? ຫາຈົວ. ໝົດແລ້ວບໍ່ກະແປງທາໜ້າເຈົ້າ? ອາກັນເຕຍໝົດໝູ່ ແມ່ແຍະເຈີ ແຍະ ແຍະເຈີເນາະ. ເອີ ໝົດແລ້ວເພິ່ນວ່ານະ. ສະຫຼັງແຫຼະເບິ່ງເຈົ້າບໍ່? ປາດ ແຫວນກໍຍັງບໍ່ໄດ້ເນາະ ຢາກໄດ້ແຫວນ ແລ້ວກະກະແປງທາໜ້າເນາະ. ເອົາ ເພິ່ນມັກແຕ່ງໜ້າແຕ່ງຕາແບບຢາກໄດ້ຄວາມງາມນັ້ນແຫຼະເນາະ ພີ່ນ້ອງ. ກັບເອົາຫ້ອງນ້ຳໂດຍ ເຈີດອກດວງເລີຍກະຕາ. ເອີ ໄດ້ແຫຼະ ດຽວເຂົາເຈົ້າຈັດການໃຫ້ເດີ. ໄດ້ ໄດ້ ຈັກໜ້ອຍໄວໆນີ້ໄດ້ແນ່ນອນ. ໂອ້ ສະບາຍດີ ສະບາຍດີພີ່ນ້ອງ. ບໍ່ໄດ້ພໍ້ກັນດົນອີ່ຫຼີເນາະ. ໂອ້ຍ ດົນເຕີບແລ້ວບໍ່ໄດ້ຂຶ້ນມາ. ປະມານຈັກມື້ແລ້ວນີ້ບໍ່ໄດ້ມານີ້? 2 ອາທິດປາຍ. ແມ່ນບໍ່? ພຸ້ນລະ. ເອີ ຂ້ອຍກະເຫັນແຕ່ຄລິບລາວໄປລົງອັນ ຕອນສົ່ງໄມ້ແປ້ນຫັ້ນເນາະ. ແມ່ນ ອັນນັ້ນແຫຼະ ໂອ້ ລ່າສຸດ ປະມານ 4-5 ມື້ແລ້ວ ຈາກນັ້ນກະກວ່າບໍ່? ທິດໜຶ່ງແລ້ວບໍ່? ກວ່າແລ້ວ ເກືອບເນາະ 2 ອາທິດແລ້ວ. ໂອ້ ແຕ່ມື້ໃໝ່ມາ. ໂດຍໆເນາະ ພີ່ນ້ອງເນາະ. ຕອນນີ້ກະກຳລັງດຳເນີນການບໍ່? ກຳລັງຊິເຮັດເຮືອນ ແມ່ນ ຫຼືວ່າເຮັດຫ້ອງນ້ຳກ່ອນ? ແມ່ນ ຊ່ວງນີ້ຢາກຊ້າແດ່ໜ້ອຍໜຶ່ງ ເພາະວ່າຝົນມັນກະຕົກເນາະ. ໂອ້ ຝົນມັນຕົກ ຊ່າງຜູ້ເຮັດເຮືອນນະກະ ຍາກໆແລ້ວນະ ເພິ່ນກະຍັງໄປເຮັດງານຢູ່ບ່ອນອື່ນຢູ່. ໂອ້ ພໍດີແລ້ວ ແລ້ວເພິ່ນຊິມາເຮັດເຮືອນໃຫ້. ໂອ້ ໂດຍ ພີ່ນ້ອງ ນ້ອງພິການເພິ່ນກະຊິໄດ້ເຮືອນຢູ່ແລ້ວບັດນີ້. ແມ່ນ ແລ້ວກະໄດ້ຫ້ອງນ້ຳ ໄດ້ສຸກສະບາຍແລ້ວເນາະ. ໂອ້ ບ່າວໄທບ້ານນອກເນາະ ວ່າລາເອັກກະດີໃຈນຳເພິ່ນຫຼາຍໆເນາະ ທີ່ມີອ້າຍໃຈເນາະ ທີ່ເຮັດຄລິບແນວຊ່ວຍເຫຼືອແຫຼະເນາະ. ຄັນຊິວ່າສາຍບຸນກໍບໍ່ແມ່ນດອກເນາະ ມັນບໍ່ເຊີງຄຳວ່າ ບໍ່ແມ່ນເຊີງສາຍບຸນເນາະ ແຕ່ຄວາມໝາຍວ່າ ອໍ ວາລະນີ້ເຮົາມີສື່ ເຮົາມີ ອໍ ຢູທູບ ຄົນຕິດຕາມກໍປະມານໜຶ່ງ ຢາກໃຫ້ຊ່ອງເຮົາມັນມີປະໂຫຍດຕໍ່ ໂອ້ ໂດຍ ສ່ວນລວມ ແມ່ນໆເນາະ ແຕ່ບໍ່ແມ່ນວ່າຕົວເອງເປັນສາຍບຸນແບບບາລີ ຈະໆເນາະ ບໍ່ແມ່ນເນາະ ບໍ່ ແລ້ວແຕ່ ເຮົາກໍຍັງບໍ່ຮູ້ວ່າ ແລ້ວແຕ່ເນາະ ມື້ໃດ ບາງເທື່ອວ່າ ເອີ ວ່າສາຍນີ້ເຮົາຮູ້ສຶກວ່າ ອີ່ມໂຕແລ້ວ ອີ່ມໂຕນີ້ຄື ຮູ້ສຶກວ່າໂອເຄເນາະ ສຳລັບເຮົາ ເຮົາຮູ້ສຶກວ່າ ເຮັດແບບນີ້ມັນເໝາະສຳລັບເຮົາ ຢາກເຮັດແນວອື່ນແດ່ບໍ່? ຄົ້ນຫາສິ່ງໃໝ່ໆ ແມ່ນໆ ເຮົາກໍໄປເຮັດສາຍເຂົ້າດົງເຂົ້າປ່າກໍແລ້ວແຕ່ ກໍໄດ້ເນາະ. ແມ່ນໆ ໂອ້ ບໍ່ແມ່ນໄດ້ວ່າເຮົາເປີດຊ່ອງຂຶ້ນມາເຮັດສາຍບຸນເລີຍ ຕັ້ງໃຈຢາກຊ່ອຍຄົນເລີຍ ບໍ່ແມ່ນ ແຕ່ຈຸດເລີ່ມຕົ້ນເຮົາກໍວິຖີຊີວິດເດ້. ອໍ ໂດຍ ເຮົາເລີ່ມມາຈາກວິຖີຊີວິດ ແລ້ວກໍຈັ່ງມາຊ່ອຍເຫຼືອ ຈັ່ງມາເຮັດຄລິບແນວຊ່ວຍເຫຼືອເຂົາເຈົ້າເນາະ. ແມ່ນ ໂອ້ ໄປຖ່າຍຄລິບຄົນແຫຼະ FC ໃຫ້ໄປຕາມຫາຜູ້ນັ້ນ ໃຫ້ໄປ ຕາມຫາຜູ້ນີ້ ໂອ້ ໄປບັດ ເອົ້າ ເອົາເງິນຂ້ອຍ ເອົ້າ ເອົາເງິນໃຫ້ເພິ່ນແດ່ເດີ ຂ້ອຍຊິຝາກເງິນໃຫ້ ນີ້ແຫຼະ ພີ່ນ້ອງເນາະ. ບັດນີ້ຜູ້ທີສອງກໍເຫັນ ເອົ້າ ຂອບໃຈເປັນສະພານບຸນຂ້ອຍແດ່ ໄປໃຫ້ຜູ້ນັ້ນແດ່ ຜູ້ເຈົ້າຖ່າຍ ເອົາໄປມາລະຍາວໄປເລີຍ ກໍເລີຍຍາວໄປເລີຍ. ໂອ້ ມັນມີຄວາມໝາຍ ນີ້ເນາະ ທີ່ສາເຫດມາຈາກຄລິບ ເຮັດຄລິບແນວຊ່ວຍເຫຼືອນະ. ແມ່ນ ມັນເລີ່ມຕົ້ນຈາກນີ້ກ່ອນເນາະ. ແມ່ນ ໂອ້ ບໍ່ແມ່ນໄດ້ວ່າຕັ້ງວ່າມີຜູ້ນັ້ນມີຜູ້ນີ້ດຶງເຂົ້າ ຕັ້ງໃຈວ່າ ບໍ່ມີເນາະ. ໂອ້ ໂດຍ ໂອ້ ສຸດຍອດ ສຸດຍອດເນາະ. ສະແດງວ່າ FC ຂອງອ້າຍໃຈເພິ່ນຫຼາຍເນາະ ສຸດຍອດເນາະ FC ເພິ່ນກະສຸດຍອດ ໃຈບຸນຫຼາຍເນາະ ທີ່ຮູ້ສຶກແບບເມດຕາ ຈຸນເຈືອກັນໄປ ຄົນທີ່ແບບພິການເນາະ ເພິ່ນກະຊ່ອຍໆກັນ ຄົນລະເລັກຄົນລະນ້ອຍເນາະ ມາຊ່ອຍກັນເນາະ. ແມ່ນ ໂອ້ ສຸດຍອດຫຼາຍພີ່ນ້ອງ ດີໃຈນຳນ້ອງຫຼາຍເນາະ. ໂອ້ ສະບາຍດີ ຊ່ອງຫຍັງນີ້? ສະບາຍດີ ຊ່ອງຫຍັງນີ້? ຍັງບໍ່ມີຊ່ອງ ຍັງບໍ່ມີຊ່ອງ. ນີ້ທີມງານເພິ່ນ ສະບາຍດີຄົນຫຼໍ່ເນາະ. ສະບາຍດີ. ໂອ້ ອັນນີ້ກໍຫຼໍ່ເກີນ ບໍ່ແມ່ນໝູ່ແມ່ນຄູ່ເນາະ. ຍັງບໍ່ສູ້ບ່າວບ້ານນອກຊ້ຳ. ໂອ້ຍ ນີ້ ໄປອອກຄລິບທາງໃດແດ່ຊ່ວງນີ້ນະ ແຖວເຊໂປນນີ້ບໍ່? ຊ່ວງນີ້ບໍ່ໄດ້ຂຶ້ນມາດົນແລ້ວນະ. ອໍ ເລາະທາງອື່ນແດ່ ເລາະທາງອື່ນແດ່. ໂອ້ ໂດຍໆ ເນາະ ຊິໄດ້ນຳກົ້ນຜູ້ບ່າວບ້ານນອກແລ້ວບັດນີ້ນະ. ໄປໆ ມາເບິ່ງເພິ່ນເອົາເຄື່ອງໃຫ້ເນາະ ອັນນີ້ເອົາເຄື່ອງໃຫ້ນ້ອງໆ ນ້ອງພິການພຸ້ນລະ. ຂອງຝາກຂອງຕ້ອນມາໃຫ້ນີ້ ເອົານີ້ ຢາກບໍ່ນີ້? ແຕງໂມ ລຽນມາທາງນີ້ເດີ ຄລິບໃດ ບາດໂຕ ມັນລົບເອງແລ້ວບໍ່? ລົບເອງ ມີເດັກນ້ອຍ ແລ້ວກໍຄັນມີເດັກນ້ອຍແລ້ວຄອມເມັນບໍ່ໄດ້ອີກໃດ ຄອມເມັນບໍ່ໄດ້ເນາະ ປິດເນາະ. ສັງເກດວ່າແມ່ນບໍ່? ແມ່ນ ປິດ ປິດຄອມເມັນ ມັນຈະປິດຄອມເມັນອັດຕະໂນມັດເລີຍເດີ ອັນນີ້ເດີ. ອັນນີ້ເຂົ້າ ອັນນີ້ຜ້າບັນເທົາ ເອົາໄປກ່ອນ. ອັນນີ້ໝາກໄມ້ ອັນທີ່ຈິງເຮົາອັນນີ້ ແບ່ງອັນຂອງນ້ອງອັນນັ້ນເດ້. ອັນນີ້ປັນເດັກນ້ອຍກິນນຳເດີ ເຈົ້າແບ່ງເດັກນ້ອຍກິນແດ່ເດີ. ໃຫ້ເຂົາກິນນຳ ຖ້ອຍທີ່ຖ້ອຍອາໄສກັນ. ອີຫຍັງ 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 ຂະໜົມ ຂະໜົມເດັກນ້ອຍໃຫ້ບໍ່? ຂະໜົມເດັກນ້ອຍ ລາວມັກກິນຂະໜົມເດ້ເນາະ. ມັກຫັ້ນລະເນາະ ມັກກິນຂະໜົມ. ເຄີຍເຫັນຕອນນັ້ນກະເອົາເງິນໃຫ້ເດັກນ້ອຍໄປຊື້ຂະໜົມ. ກິນກ້ວຍ ຂະໜົມແບບຂະໜົມຖົງ ຂະໜົມອົມຫຍັງກໍກິນບໍ່? ລາວເປັນແບບນັ້ນ ແບບວ່າ ຢາກກິນນະເນາະ. ຢາກກິນ ເຂົາເຈົ້າໜ້າຈະບໍ່ຄ່ອຍໄດ້ກິນມັ້ງ. ລາວບໍ່ຄ່ອຍໄດ້ກິນ ມັນບໍ່ຄື ມັນຫຍັງແຫຼະ ພວກເຮົາພັດ ໂອ້ຍ ຂະໜົມ ເຮົາກໍພໍໄດ້ກິນຢູ່ເນາະ. ຄັນວ່ານັ້ນກໍ ບໍ່ຄ່ອຍຢາກປານໃດ ແຕ່ແບບນ້ອງນີ້ ກໍຄືຢາກແບບຂາດ ຢາກແຫຼະ ເຮົາກໍຂາດຄືກັນ ແຕ່ວ່າຄວາມໝາຍວ່າໃຫຍ່ມາເຮົາປີກແຂງ ແລ້ວກໍໄປທົ່ວທີບທົ່ວແດນ ກໍໄດ້ກິນເບິດທຸກຢ່າງ. ນຸ່ງສະບາຍບໍ່ຊົງ? ນຸ່ງງ່າຍບໍ່? ຄັນນຸ່ງສິ້ນນະມັນຈະເຮຍ ນຸ່ງສິ້ນ ຍັງເຮຍເນາະ. ນຸ່ງຊົງ ຊື້ຊົງມາໃຫ້ໃສ່ໄປນີ້ກະສະບາຍ. ທີແລກຂ້ອຍຄິດວ່າລະນຸ່ງຊົງບໍ່ໄດ້ໃດ ຂ້ອຍກໍບໍ່ຈັກເນາະ. ໄດ້ຢູ່ ມັນຊົງເຂົ້າຊື່ໆ. ມັນແມ່ນຊົງຢີນ ຊົງຂາເດັກແຫຼະນຸ່ງໄດ້. ຊົງແບບນີ້ນຸ່ງບໍ່ໄດ້. ແລ້ວບັດນີ້ມັນຍາກ ຍາກເວລາປົດຍ່ຽວ ຍາກ ແມ່ນບໍ່? ເວລາໄປຖ່າຍເບົາຍາກແມ່ນບໍ່? ຖ່າຍໜັກຖ່າຍເບົາຍາກ. ແຕ່ວ່ານຸ່ງສິ້ນໄປຖ່າຍເບົາຖ່າຍໜັກສະບາຍເນາະ ມັນງ່າຍກວ່າເນາະ. ສະບາຍ ແຕ່ວ່າມັນເຮຍຕະຫຼອດ. ມັນຈະ ແມ່ນແຫຼະ ອຸຈາດບັດນີ້. ແມ່ນໆໆ ມັນເຮຍ ມັນອີ່ຫຍັງສາລະພັດ. ແຕ່ວ່າໃນຄວາມທີ່ວ່າເດັກນ້ອຍແບບໃນບ້ານໃນຫຍັງ ຫຼືວ່າຄົນເຂົາເຫັນລາວເປັນເລື່ອງປົກກະຕິຢູ່ແລ້ວ ແຕ່ວ່າຄົນອື່ນນະ ແຕ່ວ່າເຮົາເປັນຄົນບ້ານນອກຄືກັນນະ. ເລືອກໄປບາງບ່ອນເປັນຜູ້ສາວອາບນ້ຳປະເປືອຍຍັງມີ. ມີ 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 ທາງເຂດນັ້ນແຫຼະ ຍັງອາບນ້ຳປະເປືອຍ ແຕ່ເຮົານະ ມັນເປັນເລື່ອງທຳມະດາ ເພາະວ່າເຮົາເປັນຄົນບ້ານນອກບ້ານນາ ແຕ່ເກົ່າກໍເປັນ ເຄີຍເຫັນແບບນີ້ຕະຫຼອດເດ້. ແຕ່ສຳລັບຄົນທີ່ບໍ່ເຄີຍເຫັນນີ້ຄື ແມ່ນ ຄືຄົນໃນເມືອງເຂົາແປກໃຈ ແຕ່ເຮົານີ້ທຳມະດາ. ຄືຜູ້ເຖົ້າກໍປະນົມບໍ ຄົນເຂົາເອົານົມໃຫ້ລູກ ເຂົານຸ່ງແຕ່ສິ້ນບາງຄົນນະ ເປັນເລື່ອງທຳມະດາ ເຮົາເຄີຍເຫັນແບບນັ້ນ. ແຕ່ວ່າຄົນໃນເມືອງນີ້ເຂົາ ອີຫຍັງຄືເຮັດແນວນີ້ ຄວາມໝາຍປະມານນັ້ນໃດ໋. ນີ້ໆ ລືມ ຊື້ຢາງອັນໄທມາ. ໄດ້ຢາງມັດຜົມແລ້ວບັດນີ້ ສຸດຍອດເລີຍ ມັດເລີຍແຫຼະ. ເອົາໄວ້ມັດ ເພິ່ນຢາກໄດ້ຢາງມັດຜົມ. ຢາກໄດ້ອັນນີ້ແມ່ນບໍ່? ຢາງມັດຜົມນີ້ແມ່ນບໍ່? ແມ່ນ. ຂ້ອຍຊື້ມາໃຫ້ແລ້ວບັດນີ້. ຍັງອີກແວ່ນເນາະ ບັດມາເທື່ອໜ້າອີກ ຢາກໄດ້ແວ່ນອີກ ເພິ່ນຢາກແຕ່ງໜ້າແຕ່ງຕາ. ໂອ້ ເອົາກະແປ້ງນ້ຳຫອມອີກ. ພໍດີເປັນຜູ້ສາວເລີຍນີ້. ເພິ່ນກໍຢາກເປັນຜູ້ສາວແລ້ວເນາະ. ອັນນັ້ນແລ້ວກ່ອນ ອັນນັ້ນ. ມັກບໍ່ທຸຍ? ຕົວມັນຈະເປັນນີ້ ມັກບໍ່ ຢາງນະ ມັກບໍ່? ຢາງ ລະອ່ອນ ເອົາເລີຍ. ສີບົວ ສີຊົມພູ. ແມ່ນ. ຍຸງໃດນະ? ຫີນມັນຢູ່ ຫີນບໍ່? ມັນມີຫຼາຍນະ. ເບິ່ງໄໝ ອັນນີ້ນະ ຫຼາຍເນາະ. ຝົນຕົກເດ້. ໂອ້ ເຕັມທີ່. ໂອ້ ຂໍແຕ່ວ່ານ້ອງເພິ່ນໄດ້ເຮືອນໄດ້ຊານໄວໆ ນັ້ນກໍດີໃຈແລ້ວລະ. ນັ້ນແຫຼະ. ຍັງລຸ້ນຖ້າລາວຢູ່ ກໍຄືວ່າແຫຼະ ມັນກໍບໍ່ຕິກັນໄດ໋. ຍາມຝົນນີ້ ບໍ່ວ່າຊິຜູ້ເລື່ອຍໄມ້ບໍ່ ຊ່າງບໍ່ ຝົນຕົກມັນເຮັດບໍ່ໄດ້ ເຂົາ ເຮັດວຽກບໍ່ໄດ້ ຜູ້ເລື່ອຍໄມ້ກໍເລື່ອຍໄມ້ບໍ່ໄດ້ອີກ. ບາດນີ້ກໍເລີຍແບບ ຊ້າ ຊ້າກໍໄຄກວ່າບໍ່ໄດ້ເນາະ. ຄັນວ່າເຮັດວຽກແຖວປ່າແຖວດົງມັນຍາກໆແຫຼະ ຝົນຕົກ ແມ່ນ ມັນມື່ນເດ້. ກວ່າຈະໄປຂົນນັ້ນຂົນນີ້ພໍແຫ້ງເນາະ. ອົດເອົາເນາະ ຈັກໜ້ອຍກໍໄດ້ແຫຼະເນາະ. ເດີນ້ອງເດີ ດຽວອ້າຍຊິກັບກ່ອນ ດຽວກໍຊິພາອ້າຍໄປກຶ່ງເສົາລົງກ່ອນ ກຶ່ງຕີນເສົາລົງຈາກອັນນັ້ນ. ຢູ່ດີມີແຮງເດີ ເດີ. ອັນນີ້ຈົ່ງໄວ້ໃຫ້ ເອົາໄວ້ກິນ ສູ່ເດັກນ້ອຍເດັກເນັກກິນ ແບ່ງໃຫ້ເຈົ້າກິນນຳເດີ. ອາດຈະບໍ່ຫຼວງບໍ່ຫຼາຍ ກໍແບ່ງປັນກັນເລື້ອຍໆ ພີ່ນ້ອງ ໃຫ້ເລື້ອຍໆ. ນັ້ນແຫຼະ. ອັນ ໄດ້ກິນຈັກເທື່ອປີນີ້? ຍັງບໍ່ໄດ້ກິນ. ຢາກບໍ່ນີ້? ຢາກ. ຄືຊິ ຮະ? ຢາກ. ບໍ່ຢາກ. ບໍ່ຢາກຫຼືຢາກ? ຢາກ. ຮະ? ຢາກ. ວ່າຢາກຫັ້ນແຫຼະ. ຢາກຫຼືບໍ່ຢາກ? ຢາກຫຼືບໍ່ຢາກ? ເວົ້າ ລາວເວົ້າບໍ່ເປັນລະ. ບໍ່ຢາກກິນ. ບໍ່ຢາກກິນກໍເອົາເມືອຄືນໄດ໋. ເຈົ້າຈະກິນຫຍັງຊະ? ຮະ? ຢາກລະອາຍບໍ່ຈັກ ບໍ່ກ້າເວົ້າ. ຄຽດນີ້ນະ. ຢາກກິນກໍ ບໍ່ຢາກກິນກໍ ແມ່ນບໍ່? Blah cha, get đừng keren cha không? Keren cho mày mày không? ເດັກນ້ອຍເດັກເນັກກົ້ມໜ້າໄປນັ້ນແຫຼະ. Che phốm cái nó phải mày nhộp cho nó, khen bác cho mày chưa? ຖາມວ່າຢາກຫຼືບໍ່ຢາກ ຊິກໍໃຫ້ຢູ່ ບໍ່ໃຫ້ໄປໂທດເຮົາ. ເອົາວ່ານັ້ນ ລາວອາຍຊື່. ອາຍຜູ້ໃດເບິດນີ້? ເຈົ້າອາຍໃຜ? ອາຍໃຜເບິດນີ້? ອຳໄປກະຊຽດໜ້າ ຢ່າເຮັດນະ ໜ້າໄປກະຊຽດ. ກະຊຽດ ເບິດເລີຍ. ອາຍເບິດເລີຍ. ອາຍເບິດເລີຍ. ຫຼາຍຄົນເບິດບໍ່ ຈ້ອງລາວ ລາວກໍອາຍແລ້ວເນາະ. ອາຍ ເຈົ້າອາຍຄົນໃດເປັນພິເສດບໍ່? ເຈົ້າອາຍຜູ້ໃດແຮງກວ່າກັນ? ຂ້ອຍນີ້ຄືບໍ່ອາຍປານໃດດອກ. ເພິ່ນກໍຕ້ອງອາຍຄົນຫຼໍ່ບໍ່ຈັກເນາະ ອາຍຄົນຫຼໍ່ນີ້ແຫຼະ. ເອົາ ວິດແລ້ວ ເຈົ້າມັນອາຍ ອາຍບ່າວບິລລີບໍ່? ເຈົ້າຈື່ແລ້ວບໍ່ ບ່າວບິລລີ? ຮະ? ເອົາ ຜູ້ນັ້ນນັ້ນເດ້ ຜູ້ມານຳອ້າຍຕອນນັ້ນເດ້ ຜູ້ເອົາສິ້ນມາໃຫ້ເຈົ້ານະ ຜູ້ເອົາສິ້ນມາໃຫ້ເຈົ້ານະ ຈື່ແລ້ວບໍ່? ຜູ້ຈະຖາມວ່າມີເມຍແລ້ວບໍ່ແດ່? ຄືບໍ່ ມຶງຂີ້ໜ້າເລີຍ ມຶງຄື ຕອນນີ້ຄືເພິ່ນຊິຂົນຕີນເສົາເນາະ ແລ້ວກໍເອົາມາລົງໃຫ້ນ້ອງພິກາດເນາະ. ແບກເອົາເລີຍບໍ່ ຄົນລະໜ່ວຍເລີຍບໍ່ບັດນີ້? ໃຜ ຈັກໃຜໄດ້ຊິຖິ້ມກ່ອນນະບັດນີ້ເນາະ. ໜັກບໍ່ໜັກກໍເບິ່ງເອົາເດີ. ນີ້ ນີ້ ແນວນີ້ ເບົາໃຈຕ້ອງ ນີ້ນະ ຄັນວ່າມັນສູງໂພດໄດ້ເດີ ໂດຍ ຂຸດຂຸມແລ້ວຝັງເອົາ ໃຫ້ມັນເຫຼືອຄ່ານີ້ເນາະ ໂດຍ ເພາະວ່າໃນການເຮັດເຮືອນນີ້ນະ ເຮົາບໍ່ຕ້ອງເຮັດສູງຫຼາຍ ສູງຫຼາຍແລ້ວ ເນື່ອງຈາກວ່າເບົາໃຈກໍເປັນຊ່າງເຮືອນເນາະພີ່ນ້ອງ ເພິ່ນກໍເລີຍແນະນຳມາໃຫ້ນະ ເນາະ ໂດຍ ເຮົາກໍຈະເອົາແບບພໍດີພໍດີ ປະມານສ່ຳນີ້ກໍໄດ້ເນາະ ແມ່ນ ເຮົາຝັງດິນລົງໄປ ແລ້ວແຕ່ຄວາມເໝາະສົມ ເສົາເຮັດສັ້ນໆດອກ ແມ່ນໆ ໆ ເຮັດພໍລະຂຶ້ນງ່າຍລົງງ່າຍ ໃຫ້ມັນເປັນພັກ ໃຫ້ມັນເປັນພັກບ່ອນທີ່ແບບ ຢ່າງໜ້ອຍກໍຍັງກັນແມງງອດກັນອີ່ຫຍັງ ແມ່ນແຫຼະ ໜຶ່ງ ແລ້ວບໍ່ຢາກໃຫ້ມັນແບບຈຸດິນເລີຍ ຈຸດິນເລີຍ ບາງທີຂີ້ເຂັບອີ່ຫຍັງມາກໍຍາວອີກແຫຼະ ແມ່ນ ໄປຫາໝໍອີກ ມັນນະ ຄິດຊະວ່າລາວຂຶ້ນຂັ້ນໄດລາວກໍຍັງຂຶ້ນໄດ້ຢູ່ ແຕ່ວ່າເຮົາເຮັດກໍຊິປະມານແບບຂັ້ນໜຶ່ງ ກໍໄຄກວ່າ ເຖິງມັນຈະຍາກກໍຍັງໄຄກວ່າຫ້າຫົກຂັ້ນໄດ້ແຫຼະ ອໍ ແມ່ນແຫຼະ ເຮືອນເກົ່າຫ້າຫົກຂັ້ນເນາະ ອັນນີ້ດຳຂັ້ນໜຶ່ງແລ້ວຂຶ້ນໄປນອນເລີຍ ຍາມຝົນກໍມັນກໍບໍ່ຕົກອີກ ຖ້າໜ້ອຍ ແມ່ນ ບໍ່ສູງກໍ ມັນຈະບໍ່ເປື້ອນ ຂອງຕາລາງປານໃດ. ຊັ້ນແລ້ວມີແຕ່ເອົາລົງແລ້ວບາດນີ້ ເບົາໃຈເຮັດເລີຍເນາະ ສອງເສົາບາດດຽວເນາະ ແຕກເລີຍ. ພໍດີແຫຼະ. ຍົກໜ້ອຍໜຶ່ງໄດ້ ຖິ້ມລົງຂ້າງເລີຍ ເຮັດນີ້. ໂອ້ ໜັກໄດ໋. ໄດ້ບໍ່ 80 ໄດ້ບໍ່ 100 ໂລບໍ່? ບໍ່ຮອດເນາະ ປະມານ 50. ໄປວິດໄດ້ ມັນຊິຍາກ ມັນລົດຖອຍໄດ໋ ເຈົ້າຊິໄດ້ປີ້ນຫຼາຍເທື່ອ. ໂທ້ ນີ້ເນາະ ນີ້ ທັງຫຼໍ່ທັງແຂງແຮງເນາະ. ໂອ້ ບໍ່ໄດ້ຫຼໍ່ທຳມະດາເດ້ນີ້ເດ້. ມາບ້ານນອກວະນີ້ ນີ້ເນາະ ສາມເສົາບາດດຽວ. ເຮົາບໍ່ໄດ້ຊ່ອຍເນາະ ມາຍື່ນກຳລັງໃຈຊື່ໆເນາະ ນີ້ເນາະ. ໂອ້ໂຕ ອັນນີ້ຄືອ້າຍເພິ່ນເນາະ ອ້າຍຂອງນ້ອງໂຕໂຫຍຄົນພິການ. ກະເປົາເຂົ້າມັນໃຫຍ່ ມັນຍັງແບກ ເບົາ ເບົາຢູ່. ເບົາບໍ່? ແມ່ນ. ສີ່ເສົາ ໄດ້ກໍບໍ່ ສີ່ ແຕ່ວ່າບໍ່ແມ່ນ ແຕ່ວ່າເຮັດແຕ່ສີ່ເສົາຢ່າງດຽວນະ. ເນາະ ບາງຄົນອາດຈະ ເອົ້າ ຄືເຮັດສີ່ ຄວາມໝາຍວ່າ ເຮືອນມັນ ຫ້ອງມັນບໍ່ກວ້າງແຮງແຫຼະ ທາງກາງເຮົາເອົາໄມ້ຫຍັງມາຄ້ຳເອົາກໍໄດ້ນາຍເນາະ. ໂດຍ. ອັນນີ້ ຄືສົມມຸດວ່າເຮືອນມັນເປັນສີ່ເນາະ ສີ່ເສົາກໍຈິງ ແຕ່ວ່າເຮົາຈຶກ ຈຶກ ມັນດັນພື້ນເດ້. ໂອ້ ແນວນັ້ນໃດ໋ ແນ່ນອນຢູ່ແລ້ວເນາະ. ຄັນເຮົາໄປຊື້ເສົາ ມັນກະຊິນັ້ນ ເວົ້າງ່າຍໆກະມັນເກີນຄວາມຈຳເປັນ ເຮືອນມັນບໍ່ໄດ້ໃຫຍ່ແຮງເດ້. ໂດຍໆ ແມ່ນ ເນາະ ເຮົາເອົາຄ້ຳເອົາກໍໄດ້. ແມ່ນແລ້ວ ຈຶກ ເຮັດເປັນເສົາ ເຂົາເອີ້ນວ່າເສົາ ເສົາທຽມ ເສົາສຳຮອງຫັ້ນນະ. ບໍ່ຍາກດອກ ເບົາໃຈບໍລິການດອກ ເພິ່ນກະເປັນຊ່າງເຮືອນຄືກັນເນາະ. ນີ້ ແມ່ນບໍ່ ແຕ່ກ່ອນກະເປັນຊ່າງເຮືອນບໍ່? ນາ ລາວບໍລິຫານໄດ້ດີຢູ່ແລ້ວເນາະ. ບໍ່ ແຕ່ເວົ້າ ອັນນີ້ເພິ່ນຂາຍຕີນໜຶ່ງ 70 ແຕ່ວ່າເຈ້ເພິ່ນຫຼຸດໃຫ້ຕີນໜຶ່ງ 10 ພັນ. ອໍ ເປັນ 60 ເນາະ. ເປັນຕີນ 60 ເພິ່ນກະເຫັນເຮົາ ເພິ່ນກະຮູ້ເຮົາເອົາມາເຮັດໃຫ້ຄົນພິການ ເອົາໄປຊ່ອຍຄົນ ເຮັດໃຫ້ ເພາະວ່າທຸກຢ່າງມັນມີຕົ້ນທຶນເດ້. ແມ່ນແຫຼະ ເພິ່ນກະມີນ້ຳຈິດນ້ຳໃຈລະ. ຂອບຄຸນ ຂອບຄຸນເພິ່ນຫຼາຍ ໆ ເນາະ. ຕະປູ 150,000 ເນາະ ມັນກະພໍຊື້ຢູ່. ອີຫຍັງແດ່ທີ່ແພງໃນເຮືອນນີ້ ໜັກໆສຸດ? ສັງກະສີກະຢາກໜັກເດີ ແຕ່ວ່າໜັກອີ່ຫຼີເດ້ ພວກເຄື່ອງໄມ້ ເຄື່ອງໄມ້ເນາະ ເຄື່ອງໄມ້ ຫາຍາກເນາະ ແຖວນີ້. ໄມ້ອັນນີ້ຈະວ່າເທົ່າໃດ ໄມ້ນີ້ນະ? ເບິດເທົ່າໃດໄມ້? ໄມ້ 6 ລ້ານໃດ໋. ປາດໂທ້ ອັນນັ້ນນະ ແພງຂະໜາດເນາະ 6 ລ້ານໃດ໋. ແພງເນາະ. ໝື່ນບາດໄມ້. ແມ່ນແຫຼະ ໝື່ນບາດເນາະ. ບໍ່ຄືແຕ່ກີ້ໄມ້ຍັງຫຼາຍເນາະ ຊຸມື້ນີ້ມັນຍັງຫາຍາກແລ້ວໄມ້ແຖວນີ້ກະ. ແຕ່ນີ້ມັນລວມຄ່າຊ່າງ ແຕ່ວ່າສັງກະສີຍັງບໍ່ໄດ້ໄລ່ ຍັງບໍ່ໄລ່ ຝາຍັງບໍ່ໄດ້ໄລ່ໃດ໋. ອໍ ແຕ່ວ່າຍັງອີກຫຼາຍໆຢ່າງ ຫຼາຍໆຢ່າງ ທັງຄ່າຊ່າງ ທັງອີ່ຫຍັງ ການແລ່ນໄປແລ່ນມາ ຄ່ານ້ຳມູກນ້ຳມັນ ເພາະວ່າເຂດເຮົານີ້ ຈະຮູ້ວ່າອີ່ຫຍັງກິນເງິນຫຼາຍກວ່າກັນ ລົດນີ້ ໄກເນາະ ມາແຕ່ບ້ານກໍໄດ້ ລົດນີ້ມັນຟາດ ລົດມື້ໜຶ່ງ ມື້ລະ 300,000 ເອົາ ມື້ລະ 300,000 ແຕ່ວ່າຄົນນະບໍ່ໄດ້ກິນຫຼາຍ ແຕ່ວ່າອັນນີ້ມັນຈຳເປັນຕ້ອງໄດ້ໃຊ້ເດ້ ກິນຫຼາຍເນາະ ທີ່ຜູ້ໃຫຍ່ເພິ່ນອັນໃຫ້ຊື້ຢູ່ຊື້ກິນອີ່ຫຍັງ ສ່ວນຫຼາຍເປັນສ່ວນໂຕນະ ໃສ່ນ້ຳມັນຈົນເບິດເດ້ ເບິດເນາະ ຮູ້ສຶກແບບ ນ້ຳ ແຕ່ເກົ່ານັ້ນເດີ ຍິນກິນ ແຕ່ເກົ່ານ້ຳມັນນີ້ລິດໜຶ່ງປະມານ 6,000 ແຕ່ດຽວນີ້ລິດໜຶ່ງ 19,000 ເຈົ້າ ມັນຂຶ້ນຈັກເທົ່າ? ສາມເທົ່າ ເກືອບສີ່ເທົ່າເນາະ ມາຈາກເມືອງພີນກໍມາຮອດພີ້ປະມານ 100 ບໍ່ຈັກ ພຸ້ນແຫຼະ ຮອດ 100 ແຫຼະ ຮອດ 100 ໄປກັບກໍ 200 ກວ່າກິໂລ ແມ່ນແຫຼະ 85 ນ້ອງເອີຍ ໄກເນາະ ຍອມຮັບເນາະວ່າເບົາໃຈກະຢາກຊ່ວຍນ້ອງແບບອີ່ຫຼີແຫຼະເນາະ ແມ່ນ ຢາກໃຫ້ມັນແລ້ວ ຢາກໃຫ້ມັນແລ້ວ ເຮົາກະຊ່ອຍໄດ້ເທົ່າທີ່ຊ່ອຍໄດ້ແລ້ວເນາະ ເຮົາກະຊ່ອຍໄປນີ້ແຫຼະ ຕົວໃດກະນັ້ນກະ ຢາກໄວຢູ່ ແຕ່ວ່າ ແມ່ນ ເພາະວ່າມັນມີແນວອື່ນທີ່ແບບຕ້ອງໄປຢ່າງຫຼາຍໆຢ່າງຫັ້ນນະ ແມ່ນ ແຕ່ກະພໍດີເໝາະເຈາະ ຄືຊ່ວງຝົນຕົກ ຫວ່າງຫຼັງໆນີ້ພັດ ຄ່າເຮັດຮົ້ວຕົວເອງ ອ້າວ ໂດຍໆ ເຫັນຢູ່ ແມ່ນໆ ນ້ອງກະເບິ່ງຄລິບຢູ່ ປີ້ງເດີ ກິນເດີ ຂໍອະນຸຍາດ ຄັນຊິເວົ້າອັນ ແມ່ນບໍ່ໄດ້ນີ້ ປີ້ງເດ້ນີ້ ແມ່ນໝົດເລີຍ ເຕັມໝົດເລີຍແກງ ແມ່ນບໍ່ ເບົາໃຈ? ຄັນຊິເວົ້າເລື່ອງບຸນກະ ບຸນຈັກມັນເປັນຈັ່ງໃດບຸນເນາະ ເຮົາກໍບໍ່ເຫັນແມ່ນບໍ່? ແມ່ນ ແຕ່ວ່າສະບາຍໃຈ ຄວາມສະບາຍໃຈຂອງຄົນເຮົາ ເຮັດແລ້ວເຮົາມີຄວາມສຸກນຳເນາະ ກະໂອເຄຈັ່ງນັ້ນເນາະ ແມ່ນໆ ພີ່ນ້ອງເນາະ ເຮົາກະ ຢ່າງໜ້ອຍເຮົາກໍໄດ້ແບບຢິບຍື່ນໂອກາດໃຫ້ ແມ່ນໆໆ ເຂົາເຈົ້າອາດຈະບໍ່ຫຼວງບໍ່ຫຼາຍເນາະ ແມ່ນແຫຼະ ບໍ່ໄດ້ເອົາຕົວເອງໄປທຽບກັບ ໄປທຽບຄົນອື່ນ ໄປທຽບ ກັບມະຫາເສດຖີມັນກໍບໍ່ໄດ້ດອກ ເຮົາເຮັດໄດ້ສ່ຳນີ້. ແມ່ນໆໆ ຖືວ່າເຕັມທີ່ເຮົາແລ້ວນ້ອຍເນາະ. ເຫັນເຂົາເຈົ້າໄດ້ພໍມືນຕາອ້າປາກໄດ້ກໍພໍໄດ້ຢູ່ ເຮົາກໍດີໃຈແລ້ວພີ່ນ້ອງ. ຈັ່ງໃດກໍດຽວຄລິບກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ດຽວເຮົາຊິໄດ້ແລ່ນມາ ມື້ອື່ນຊິໄດ້ແລ່ນຂຶ້ນມາອີກ. ແມ່ນ ໆ ບາງທີເນາະ ຂຶ້ນມາແຕ່ລະເທື່ອເຮົາກໍໄດ້ເອົາເຂົ້ານ້ຳເຄື່ອງຢູ່ຂອງກິນທະຍອຍໃຫ້ເພິ່ນ ເທື່ອລະເລັກເທື່ອນ້ອຍ ແຕ່ວ່າກໍໃຫ້ເລື້ອຍ ໆ ດີແລ້ວເນາະ. ດີມີແຮງ ຂອບບຸນຂອບຄຸນຜູ້ໃຫຍ່ໃຈດີເດີພີ່ນ້ອງເດີ. ອັນນີ້ໃກ້ຈະ ເຮົາກໍໄດ້ມີຄວາມສຸກ ແລ້ວກໍກະວ່າເມື່ອມີຄວາມສຸກ ແລ້ວກໍໄດ້ຊ່ວຍນ້ອງເນາະ ຂ້ອຍກໍດີໃຈນຳ ກໍມາກຳລັງໃຈ ແລ້ວກໍມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນີ້ແຫຼະເນາະ. ກໍບໍ່ມີຫຍັງມາຝາກມາຕ້ອນນ້ອງໆເນາະ ມື້ນີ້ເນາະ ກໍຂອບໃຈ ບ່າວໃຈເນາະ FC ເພິ່ນ. ກໍນ້ອງຊິໄດ້ຮັບການຊ່ວຍເຫຼືອກະນຳໄທບ້ານນອກໄດ້ພີ່ນ້ອງ ເພິ່ນພາມາໄດ້. ແມ່ນ ກະໄດ້ຖ່າຍຊ່ອຍນີ້ແຫຼະ ຂ້ອຍບໍ່ມີຫຍັງໃຫ້ແຫຼະ ມາຕັ້ງໃຈມາຖ່າຍໃຫ້ເຂົາເຈົ້າເຫັນ. ນີ້ແຫຼະຄືຊ່ອຍເປັນສະພານແຫຼະ ເພື່ອໃຫ້ຄົນມາຕໍ່ ເພື່ອໃນການຊ່ອຍນ້ອງເດ້. ໂດຍໆ ແມ່ນ ມີສ່ວນຮ່ວມເບິດທຸກຢ່າງ. ນ້ອງກະດີໃຈຫຼາຍໆ ດີໃຈນຳນ້ອງອີ່ຫຼີແຫຼະ ທີ່ເຫັນ FC ຫຼືວ່າອ້າຍໃຈມາຊ່ວຍເຫຼືອ ມາຊ່ວຍນ້ອງເຮັດຫ້ອງນ້ຳຫ້ອງໃນໃຫ້ ກະນ້ອງຊິໄດ້ສະດວກສະບາຍຕໍ່ໄປກະເນາະ. ແມ່ນ ເຮົາກໍດີໃຈນຳ ຜູ້ໃຫຍ່ໃຈດີກໍຄືຊິບໍ່ໄດ້ເນາະ. ແມ່ນ ໆ ເຮົາກໍເປັນສະພານບຸນ ແມ່ນ ເປັນສະພານບຸນຕໍ່ໆກັນນັ້ນແຫຼະເນາະ.